ວັນນີ້ມາເຈີກັບຊ່ອງບ້ານນອກສະບາຍອີກຄັ້ງເນາະ. ກໍຄືມື້ນີ້ຊ່ອງບ້ານນອກສະບາຍຈະບອກວິທີການ ຫຼືວ່າວິທີແກ້ໄຂຂອງເຄື່ອງຈັກຕັດຫຍ້າເນາະ GX35 ເນາະ. ໂຕນີ້ຈະເປັນຈັກຮອນດ້າເນາະ ຂອງແທ້ເນາະ. ມັນຈະມີໂລໂກ້ ມີກາຮອນດ້າຂຽນໃສ່ນີ້ເນາະ. ເຊິ່ງອາການທີ່ລູກຄ້າແຈ້ງມາກໍຄືນ້ຳມັນເຄື່ອງອອກຫຼາຍເນາະ. ອັນນີ້ສະພາບເນາະ ນ້ຳມັນເຄື່ອງອອກຫຼາຍ. ແລ້ວມາເບິ່ງຕົວຈິງແລ້ວ ລູກຄ້າແຈ້ງມາວ່າມັນອອກຢູ່ໃນປະກິນໂຕນີ້ເນາະ ໃນຊິນໂຕນີ້ ອອກໂຕນີ້. ອັນນີ້ຈາກການສັນນິຖານໃນເບື້ອງຕົ້ນເນາະ ກະສາເຫດທີ່ເກີດແບບນີ້ເນາະ ອາດຈະເປັນຜົນເນື່ອງມາຈາກເວລາປະກອບເນາະ ເວລາປະກອບບໍ່ໃສ່ກາວເນາະ ອາດຈະເຮັດໃຫ້ມັນບໍ່ແຈບເນາະ. ເມື່ອມັນບໍ່ແຈບແລ້ວ ເວລາຈັກທຳງານຈະເກີດແຮງດັນ ເມື່ອເກີດແຮງດັນແລ້ວມັນຈະປູດອອກເນາະ ມັນຈະທັ່ງນ້ຳມັນເຄື່ອງອອກ ແລະ ຈະມີຜົນເນາະ ຜົນເນື່ອງເຮັດໃຫ້ນ້ຳມັນເຄື່ອງແຫ້ງໄວເນາະ. ເມື່ອນ້ຳມັນເຄື່ອງແຫ້ງໄວແລ້ວ ຈະມີໂອກາດເຮັດໃຫ້ຈັກລັອກໄດ້ເນາະ. ອັນນີ້ຜົນຕາມມາ ມື້ນີ້ກໍເລີຍເອົາມາໃຫ້ຊ່າງບ້ານນອກສະບາຍເຮົາຈັດໃຫ້ ກໍຄືເຮົາຈະໄດ້ມາຮື້ອອກແລ້ວລົງໃສ່ກາວ ແລ້ວກໍອະນາໄມ ແລ້ວກໍປະກອບເຂົ້າໃໝ່ເນາະ. ໂຕນີ້ເນາະ ເຫັນລູກຄ້າແຈ້ງມາວ່າອອກຢູ່ຕາມນີ້. ໂອເຄ ແຕ່ວ່າດຽວເຮົາຈະຮື້ເນາະ. ໃນການຮື້ເຮົາ ອຸປະກອນເຮົາກໍຖອດ ໂຕນີ້ແມ່ນໂຕນອກເນາະ ແຕ່ວ່າທີ່ສຳຄັນເຮົາກໍນີ້ແຫຼະ ມາຖອດເນາະ ນັອດສີ່ໂຕດ້ານລ່າງນີ້ ແລ້ວກໍສອງໂຕດ້ານຂອບນອກນີ້. ຫຼັງຈາກນັ້ນກໍຖອດທໍ່ໂຕນີ້ອອກເນາະ ແລ້ວກໍຖອດອອກມາໄດ້ເລີຍເນາະ ໂຕນີ້ ແລ້ວກໍອະນາໄມ. ຫຼັງຈາກອະນາໄມແລ້ວກໍປະກອບໃສ່ກາວ ແລ້ວກໍປະກອບລົງໄປ ຖືວ່າຈົບງານນີ້ເນາະ. ນ້ຳມັນເຄື່ອງຍ້ອຍຫຼາຍເຕີບເນາະ. ໂອເຄ ດຽວລຸຍງານຕໍ່. ຫຼັງຈາກຮື້ອອກມາເບິ່ງແລ້ວ ເຮົາປາກົດເຫັນວ່າປະເກັນໂຕນີ້ເນາະ ມີຮອຍຈີກຂາດ ປະເກັນດ້ານຫຼັງ ຈະມີການຮົ່ວຊຶມໂຕນີ້ເນາະ ບ່ອນບູດແກນນີ້ ອາດຈະເກີດຈາກການແທງ ຫຼື ງັດເນາະ ອັນໃດໜຶ່ງນີ້ແຫຼະ ເຮັດໃຫ້ມັນຈີກຂາດ. ສ່ວນໂຕນີ້ກໍຍັງເຫັນປົກກະຕິຢູ່ເນາະ ແຕ່ວ່າເຮົາຈະປ່ຽນປະເກັນໂຕນີ້ໃຫ້ລູກຄ້າເລີຍເນາະ ປ່ຽນຊິນໂຕນີ້ໃຫ້ເລີຍ ແລ້ວກໍຖືວ່າອັດກາວໃຫ້ເນາະ ຕາມຂອບນີ້ ກໍຖືວ່າໜ້າຈະຈົບງານ ເພາະວ່າຜ່ານມາເປັນອັນນັ້ນເນາະ.